ອ່ອງຕ້ອງບາດນີ້ເນາະ. ໂອ້ຍ ນ້ອຍເອີຍ ມັນເປັນນຳເຈົ້າໃສ່ກະຕ່າຂ້າງຫຼັງອະ. ໂອ້ ງາມເນາະເຮືອນເນາະ ບັດນີ້ເນາະ. ບໍ່ ຄົນກໍສ່ຳໆນັ້ນແຫຼະ ຄົນກໍໄດ້ ແຕ່ເຮືອນງາມ ເຮືອນນີ້. ຮະ ຄົນກໍພໍເບິ່ງຢູ່. ພໍເບິ່ງພໍແຍງຢູ່. ຫຍັງເຮີ້ຍ? ຄວາຍ. ຄວາຍບໍ? ເອົາ ມັນຄືສຽງມັນຄືແນວນັ້ນ? ຍ້ອງວ່ານ້ອຍງາມນະ ອອກໂລດວ່າກິນນີ້ວະ ຂະໜາດຄວາຍຍັງຮູ້ເລີຍນ້ອຍ. ຮູ້ວ່າ ມັນບໍ່ເຫັນນຳ ມັນບໍ່ເຫັນນຳເດ້. ໂອ້ຍ ຊິເດກ້ອງໄປຈັກໜ່ອຍເດີ ຕຽມຄວາມພ້ອມເດີ. ເອົາແນວນີ້ໂລດໄດ໋ພີ່ນ້ອງເອີຍ. ໄປ ມາຫາທາງນ້ອງໆ ເອື້ອຍໆ ອ້າຍໆ ເພິ່ນຈັກໜ່ອຍກ່ອນ. ດຽວຈັ່ງເຂົ້າໄປເບິ່ງເຮືອນພີ່ນ້ອງເອີຍເນາະ. ໂອ້ ກໍ່ແລ້ວລະໄດ໋ ອັນນີ້ມາບັດນີ້ກໍໄດ້. ໂດຍ. ເອົາ ມີແຕ່ຜູ້ໃສ່ແບບນີ້ເບິດແຫຼະນີ້ເນາະ ເຮີ້ຍເນາະ. ໂດຍ. ເອົາເລີຍ ເຫັນບາບີໃສ່ ຢາກໃສ່ນຳບາບີ. ພັດທະນາເດ້ບ້ານເມືອງໝູ່. ຂ້ອຍກໍຢາກໄດ້. ເປີດໄດ້ບໍ່? ເປີດໄດ້ ເປີດໄດ້ ລະວັງແຕ່ລະເບີດໄດ້ເລີຍ. ກ້ອງມາ ຊູມໆ ມາໃກ້ໆ ເຮີ້ຍ. ຮຶບ ວ້າວ ມີຮອດຊົງນ້ອຍ ບໍ່ແມ່ນເນາະ. ໂອ້ ໝວກ ອຸປະກອນ ອຸປະກອນ ຊື້ໃຫ້ກໍເຖົ້າ ຕິບເຂົ້າ ຂັນຈ້ອງ ໄດ້ ໄດ້ນະ. ຊື້ໃຫ້ແດ່ກໍວ່າ. ຮະ ຊື້ໃຫ້ແດ່ ລ້ານດຽວ ລ້ານດຽວ ລ້ານໜຶ່ງມີທອນ. ບໍ່ໄດ້ແພງຊະເນາະ. ຄືບໍ່ຊື້ເອງ ຄັນວ່າມັນບໍ່ແພງ. ໃຜວ່າບໍ່ແພງ ລ້ານດຽວ? ເຈົ້າວ່າລ້ານດຽວ ຟັງນ້ຳສຽງລ້ານດຽວນີ້ ຄືວ່າມັນ ມັນແພງໄດ້ຫຍັງວ່າຊີ້. ໂອ້ ງາມເດ້ເນາະເຮີ້ຍເນາະ. ຄັກແລ້ວ ໃສ່ນ້ຳກ້ອນ. ຄັກຢູ່ ແຕ່ຄືວ່າເຫັນເຂົ້າອູ່ຂ້ອຍອຶກທຶກລະວານນີ້ບໍ່ນີ້? ບໍ່ໄດ້ວ່າແຕ່ວານນີ້ ມື້ນີ້ພ້ອມ ລີນແຫ້ງ. ຂີ່ແລ້ວໄດ້ຈົນ ຂີ່ຈົນລີນແຫ້ງບາດນີ້. ຊິຮອດເຮືອນຫຼືບໍ່? ໂອ້ ຂ້ອຍວ່າຢູ່ ມັນເປັນນຳເຈົ້າໃສ່ອັນນີ້ແຫຼະ ມາໃຫ້ອ້າຍ. ວານນີ້ຫາ ບໍ່ ພໍ່ເຮົາລາວເວົ້າ ລາວຫາກະປ່ຽນຫວ່າງເຮົາລົງມາແຕ່ລ່ອງແຈ້ງນີ້ ແຕ່ເຮົາເລີຍບໍ່ໄດ້ເອະໃຈ ເພາະມັນຍັງບໍ່ຮອດເດືອນຫັ້ນນະ. ຂີ່ມື້ວານນີ້ເພິ່ນວ່າຢາກດັບ ຂຶ້ນໄປໃຫ້ສາຍຟ້າ. ເອົາອອກເລກຈ້ະ ເອົາອອກອີ່ຫຼີໄດ້ວານນີ້ 92. ຫັ້ນ ອ້າວ ແມ່ນລະວ່າເລກມ້າວານ. 52 92 ບໍ່? 12 52 92. ມື້ນີ້ກໍເຈົ້າຊິອອກ 52 ມື້ນີ້ 40 ມື້ນີ້ນະ. ຈົນລຸ້ນອັນຊື້ລີນໄວ້ເຕີມ. ໂອ້ ໂອ້ ນີ້ນະ ລີນມັນແຫ້ງ ລີນມັນອອກມາພີ້ເບິດນີ້ນະ. ເອີ ແມ່ນຢູ່. ໂອ້ຍ ບໍ່ອອກກໍມັນປານນັ້ນບໍ່ອ້າຍ ເຮົາເຕີມ ມັນແຫ້ງເດ້ເນາະ. ບໍ່ ເຮົາເຕີມອັນມື້ວານນີ້ ເຮົາປ່ຽນປຶບ ເອົາມັນດວມ ເຮົາຂີ່ເມືອເຊໂນ ແລ້ວເຮົາກັບມາ ມັນເຜົາເດ້ ມັນເຜົາ ເຮົາກັບມາອັນ ຄ້າຍໆວ່າມັນດວມບໍ່? ໂອ້ຍ ກໍ ເອົາຮູ້ບໍ່? ເຮົາກັບມາ ຈັກຊິຟັງໃຜບາດນີ້ນະ. ຮູມັນໃຫຍ່ແຫຼະ ແບບວ່າເຮົາວິດໄປແລ້ວມັນໃຫຍ່ແບບວ່າ ຈັກຢູ່ໃດເກາະ ແບບວ່າມັນເຜົາຜານນ້ຳມັນເຂົ້າເຄື່ອງເຮົາເບິດ. ມັນລວມແລ້ວ ມັນລວມແລ້ວ. ບໍ່ ພໍລວມມັນກໍປານນັ້ນບໍ່? ເອົາ ມັນລວມ ມັນອືດໃຫ້ກວ່າອັນຄົນກິນນ້ຳໄດ້ ເອືອກເອືອກລົງໄປບໍ່ ໜ້າຕື່ມລົງອັນນັ້ນນີ້. ຫາກະເຕີມ ຄວາມໝາຍວ່າອັນນີ້ແມ່ນບໍ່? ເອົາ ມື້ວານນີ້ເຮົາເຕີມໄປແລ້ວຕຸກໜຶ່ງ. ເຕີມດິນນີ້ບໍ່ຊະ? ບໍ່ ໂຕຂອງແທ້ວານ. ອັນນີ້ຂອງປອມ ອັນນີ້ ຂອງປອມ ເພາະວ່າບໍ່ໄຫວເດ້. ໂອ້ ຊິໄດ້ເຮັດໃໝ່ ແລ້ວກໍເລີຍວ່າໃສ່ຂອງປອມຊະ ພໍ່ວ່າ. 2000 ລົດມັນຫຼາຍປີແລ້ວຂອງນ້ອງເພິ່ນນີ້ ກໍເຂົ້າໃຈຢູ່ ຫຼາຍປີແລ້ວ. ບໍ່ ມັນນັ້ນເຖົ້າແຮງ. ແມ່ນໆ ຊະລາແຮງແລ້ວ. ໃຫ້ພັກຜ່ອນແດ່ ໃຫ້ພັກຜ່ອນແດ່ ຂີ່ມາ. ແມ່ນໆ ໜັກແຮງແລ້ວ. 2000 2000. ບໍ່ ມັນອອກຈັກລຸ້ນແລ້ວເນາະ? ໂອ້ຍ 10 ປາຍລຸ້ນ. ເອີ ມັນອອກຫຼາຍແລ້ວ. ຂອງຂ້ອຍກະເອົາໄປປ່ຽນສູບ ລິນຊຶມຄືກັນ ກໍເລີຍບໍ່ກ້າຂີ່ມາ. ບໍ່ ເຮົາກໍຄິດວ່າມັນຊິບໍ່ເປັນຫຍັງ ຄິດວ່າຄວັນຊື່ຫັ້ນນະ ກໍເລີຍບໍ່ຂີ່ມາ ຮອດອັນທາງແວ່ນີ້ ເພິ່ນວ່າຢາກດັບອີກ ເລັ່ງບໍ່ຢາກອອກ ກໍເລີຍແວ່ເບິ່ງ ດິນເບິດ ເພິ່ນວ່າ ບໍ່ວ່າ ບໍ່ ຈົນບໍ່ຢາກເຊື່ອ. ລຸ້ນພົກນ້ຳມັນເຄື່ອງໜັກເຕີບແລ້ວລົດນີ້ພີ່ນ້ອງ ບໍ່ທຳມະດາເລີຍ ອີ່ຫຼີ. ເຮົາຂີ່ລົດແທ້ແຕ່ເກົ່າຊິພົກ ຄັນຍັງພົກກະນ້ຳມັນເຕີມນີ້ເນາະ ຢ້ານເບິດ ຢ້ານບໍ່ມີປ້ຳຫັ້ນນະ. ແມ່ນ. ອັນນີ້ລຸ້ນພົກນ້ຳມັນເຄື່ອງນີ້ ບືນນີ້ແຫຼະວ່າຊິໄປທຳມາເງິນອອກກະຊິ ຮະ ມີແຕ່ຜູ້ແຂ່ງກັນຕາຍບັດ. ມັນກໍບໍ່ໄດ້ແຂ່ງກັນຕາຍເນາະ. ມັນຄືວ່າເຫັນໂທລະສັບກໍເປັນແນວມາໃຫ້ເບິ່ງແດ່ ຄືວ່າເຫັນອັດຄລິບ ຄືວ່າພິລຶກແທ້ວານນີ້ ແບບຂ້ອຍເຫັນແລ້ວ ປໍ ຂໍອະນຸຍາດເດີພີ່ນ້ອງເດີ ດຽວຈັ່ງຈັກໜ່ອຍຊິເຂົ້າໄປເບິ່ງເຮືອນ ມາອຸ່ນໆນຳທີມງານໜ້ອຍໜຶ່ງກ່ອນ ເພິ່ນເປັນແນວໃດ. ຢ່າຕະດຶງນ້ອງ. ເຮີ້ຍ ເອົ້າ ວ່າດອກເຮີ້ຍ ມັນປານນີ້ບໍ່ ໂທລະສັບກໍເປັນຫຍັງອັນນີ້ ມັນບໍ່ຊັອດບໍ່ນີ້ເນາະ ບໍ່ຖືກແດດຖືກຝົນມັນຊິບໍ່ນັ້ນບໍ່ນີ້. ໂອ້ ບໍ່ ຍັງ ມັນຍັງມີອັນກັນເຄສຢູ່ ມີເຄສ ເຄສຢູ່ ແຕ່ວ່າເອົາຫຍັງກະຕິ້ວກໍໄດ້ບໍ່ຍາວ. ໂອ້ຍ ຝາຫຼັງມັນກໍເບິ່ງນີ້. ສົງໄສອັນຜິດກັບເມຍນະ. ລົດບໍ່ຕຽງ ທ້າຍລົດບໍ່ຕຽງນີ້. ມື້ນັ້ນບໍ່? ແຕ່ຫຼາຍປີກ່ອນ. ໂອ້ ໂອ້ A72 ແມ່ນບໍ່ນີ້? ແມ່ນ. ໂອ້ ມັນເນາະ ແຕ່ເຫິງແລ້ວເນາະ ກະສົມຢູ່ 4-5 ປີເນາະ. ອີກເຄື່ອງໜຶ່ງກະຍັງຢູ່ໃນ ເອົາໄປສ້ອມຢູ່ ມີທັງລາຍຂ້ອຍ ມີທັງແອັບທະນາຄານໂຕນັ້ນນະ. ອັນນັ້ນບໍ່ທີ່ວ່າອັນອຸກໃຈນະ? ອຸກໃຈໂຕນັ້ນແຫຼະ ເພາະວ່າຮູ້ສຶກ ຕອນນັ້ນນະ ຂ້ອຍຮູ້ສຶກວ່າມີຜູ້ໃຫຍ່ຂໍບັນຊີຂ້ອຍໄປ. ມາ ຢ້ານເພິ່ນສົ່ງເງິນມາ ຢ້ານບໍ່ຈັກປານນີ້. ແມ່ນ. ເຮັດຊິວ່າເພິ່ນອົມບໍ່ເອັມເງິນອີກເນາະ. ແມ່ນ. ເຂົ້າໃຈຢູ່. ອະທິບາຍຕື່ມອີກພີ່ນ້ອງ ຕອນນີ້ຊ່ອງທາງຕິດຕໍ່ຊື່ວ່າແນວໃດ? ອິນປັນພຸດທະຄັນ. ຊື່ຈິງເລີຍນີ້ເນາະ. ຊື່ຈິງເລີຍ ເຟສບຸກເດີພີ່ນ້ອງເດີ ລາຍນີ້ບ່າວຍາວຍັງບໍ່ໄດ້ຕັ້ງຂຶ້ນມາໃໝ່ ວ່າຈະແປງເຄື່ອງນັ້ນອອກມາ ແລ້ວຊິພະຍາຍາມດຶງອອກມາໃຫ້ ດຶງມາໃສ່ເຄື່ອງໃໝ່ ໃສ່ເຄື່ອງໃຫຍ່ນີ້ກໍໄດ້. ໂອເຄ ໂອເຄ ເຫຼືອຈັກເຄື່ອງຕອນນີ້? ແຕ່ຕອນນີ້ແຫຼະ ຕົວນີ້ກໍແຕກແລ້ວ ເຫັນບໍ່? ນີ້ກໍແຕກແລ້ວ ເຫຼືອເຄື່ອງໜຶ່ງ ອັນນີ້ກໍບໍ່ໄຫວ ແຕ່ວ່າຍັງໜ້າຈໍຍັງໄດ້ຢູ່ເນາະ ຮ້ອຍອີ່ຫຼີ. ໂອ້ ເອົາຫຍັງ ປ່ຽນເທື່ອໜຶ່ງແລ້ວໜ້າຈໍ. ແມ່ນເອົາຢາງກະຕິ້ວຮັດ ຫຼືວ່າເອົາ ເຈົ້າໄປເອົາ ໃຫ້ເຂົາເອົາກາວຈອດກໍໄດ້ ບາດນີ້ ກາວລວດໃສ່ນັ້ນໄດ້ຢູ່ ຂອງຂ້ອຍກໍເຄີຍອອກຢູ່ ຕົວເຄື່ອງເກົ່ານະ. ມື້ແລງກ່ອນ ຂ້ອຍຊິເອົາ ເຈົ້າກໍສ້າງເອົາບໍ່? ບໍ່ ເຂົາກໍສ້າງໃຫ້ ບໍ່ ເອົາກາວສະເພາະມັນຫັ້ນນະ ໃຫ້ຢູ່ຮ້ານເຂົາຫັ້ນ ບໍ່ໄດ້ແພງດອກ. ໃຊ່ ໄດ້ກາວກໍສ້າງ ແສນໜຶ່ງບໍ່ ຕອນນັ້ນນະ ຕິດນະ? ກໍຊິບໍ່ຮອດດອກ ເພາະວ່າຮ້ານໄອ້ນ້ອງເຈົ້າຂອງນະ. ຈັ່ງໃດຊັ້ນ ຄັນມີຢູ່ນັ້ນນະ ອັນຄືບໍ່ຂໍພອນນຳເຂົາກ່ອນ ມີເອື້ອຍນ້ອງຂາຍໂທລະສັບຢູ່. ກໍໄດ້ຢູ່ ເລື່ອງໄດ້ ແຕ່ວ່າ ເຮົາຄາຄໍເຮົາອີກຕິ. ຄາຄໍເຮົາອີກ. ເຂົ້າໃຈ. ຂາຍໄອໂຟນຕິ? ຮະ? ຂາຍໄອໂຟນຕິ? ຂາຍ ບໍ່ ອັນໜຶ່ງກໍໄດ້ ຖ້າວ່າເຮົາເສຍ ເຮົາກໍບອກເຂົາ ເຂົາກໍໃຫ້ ຖ້າວ່າເຮົາຢາກໄດ້ລຸ້ນໃດ ກໍບອກເຂົາ ເຂົາຊິເອົາມາໃຫ້. ແຕ່ວ່າກໍເລື່ອງໄດ້ກໍໄດ້ເນາະ. ໄດ້. ແຕ່ມັນກໍຄາຄໍຫັ້ນແຫຼະ. ຄາຄໍເຮົາຄືເກົ່າ. ຄວາມໝາຍວ່າ ລົດກໍຍັງບໍ່ໄດ້ແປງ. ເອົາລົດກໍເສຍອີກບາດນີ້. ໂທລະສັບອີກ. ອຸກໃຈເນາະ ເວົ້າອະໄລກໍໄດ້. ແຕ່ວ່າຫຼັກໆນີ້ໂທລະສັບຂ້ອຍໄດ້ຕອນນີ້ ຢາກໄດ້ໂທລະສັບ. ມາພີ້ກໍມີຄວາມທຸກ ມາພີ້ກໍແຮງໜັກເຂົ້າທາງນີ້ກໍໄດ້ ທາງພີ້ກໍພໍແລ້ວ. ທາງນັ້ນອົກຫັກ ທາງນັ້ນ ທາງນີ້ອົກຫັກ. ນ້ຳມັນມີແຕ່ຂ່າວຮ້າຍຕິ. ແມ່ນ. ທາງນີ້ເດ້ ທາງນີ້ລົດເພ. ອັນນີ້ຢາກໄດ້ຜົວນີ້ ຢາກໄດ້ຜົວ ມື້ໃດຊິມາຂໍ? ໂອ້ຍ ເບິ່ງແຕ່ສະພາບລົດກໍຈັກມື້ໃດແລ້ວເນາະ. ລົດຊິຂີ່ ຫາເງິນໄປແປງລົດກ່ອນ ກ່ອນຊິຫາເງິນມາຂໍເມຍ ຈັກຊິທາງໃດທາງຢ່າບາດນີ້. ກໍຮູ້ຢູ່ນ້ອງເພິ່ນກໍ ເພາະວ່າມື້ນັ້ນກໍຄຸຍກັນແລ້ວເດ້ ຄຸຍກັນຢູ່ ກຳລັງຫາເງິນໄປຂໍເມຍຢູ່ ນ້ອງພັດໄຊນີ້ກໍໄດ້. ໂດຍ. ພີ່ນ້ອງ ຈັກຊິເຮັດແນວໃດ ໄດ້ເມຍເນາະ. ຢ່າ ລາວມານຳຢູ່ເດ້ ຂໍບໍ່ຂໍກໍໄດ້. ລາວກໍມານຳຢູ່ ນ້ອຍເນາະ. ມີແຕ່ຊິພາຂ້າມຝັ່ງ ໜີເລີຍ. ເພິ່ນປະກາດຫາກໍບອກ. ໄດ້ ໄດ້ ຢ້ານເພິ່ນຕິດຕໍ່ຫາອັນເບົາລີ ຕາມຫາ ຕາມຫາຍາດບໍ່? ໂອເຄ ໄດ້ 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 ໄດ້. ແລະ ມີແຕ່ບອກເພິ່ນ ຄັນບ່າວພັດໄຊກັບສາວເບວແລ້ວ ແລ້ວ ຂ້າມແລ້ວ ດຽວຊິປະກາດໃຫ້ ລອຍນ້ຳຂອງຂ້າມແລ້ວ. ຜູ້ນີ້ກໍອົກຫັກບໍ່? ໂດຍ. ໂດຍ ເພາະມັນໂປຣໂມດເອງ. ເອີຍ ອົກຫັກແບບໃດອີກ? ຄືວ່າບໍ່ມີຜູ້ບ່າວອົກຫັກມາແຕ່ໃສ? ມີແຕ່ແດ່ເຖົ້າ. ຮະ? ຢູ່ບ້ານດົງຢາງ. ໂອ້ຍ ບໍ່ ຮຽບຮ້ອຍ. ຄືວ່າເຮົາບໍ່ໄດ້ມີເດ້ອ້າຍ. ບໍ່ ແຕ່ກ່ອນມັນມີລົມກັນປະມານຫວ່າງ 2 ທິດບໍ່ 2 ທິດປາຍກວ່າໆນີ້ແຫຼະ. 2 ທິດ ປ່ອຍຕົນປ່ອຍໂຕເລີຍ. ຮະ? ມາແລ້ວຄັບ. ຊາຍບັດນີ້ນະ ບໍ່ໄດ້ຕັດ ຊັດໄດ້ກິນ. ເອົາມາ ມາ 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 ດິນຊາຍກຳລັງມາ ພີ່ນ້ອງເອີຍ. ສະຫຼຸບຕອນນີ້ນີ້ ມີຄືບໍ່ມີ? ບໍ່ມີແລ້ວ. ຈັ່ງພໍນ້ອງນິວລາວຈັ່ງແຍງໆແຫຼະ ລາວກໍເນາະ ໂຕໄປມີຜູ້ບ່າວແຫຼະ ບໍ່ຕິນ້ອງເພິ່ນໄດ໋ ເຮົາກໍ ກໍເຮົາຢາກຢອກປານໃດກໍຫຼິ້ນໂຕໂພດ ເຮົາກໍ ອໍ ຫຼັງຈາກນ້ອງນິວບໍ່ສົນໃຈແມ່ນບໍ່? ແມ່ນແຫຼະ. ເປີດໃຈ ລູກມີພໍ່ມີແມ່ ເຮົາຄຽດເປັນເນາະ. ເຮົາກໍມີຫົວໃຈ ກໍເລີຍໄປເປີດໃຈກັບຜູ້ອື່ນບາດນີ້. ແມ່ນແຫຼະ ລີລາ. ຮຽບຮ້ອຍ. ມີແຕ່ມາລູກໆຄ່ຳໆນີ້. ຄວາມໝາຍນ້ອງນິວນະຫຍອກຊື່ ໂດຍ. ຖ້າໄປຈາກກໍຈາກໄປ. ບໍ່ເຮັດຫຍັງຈັກເທື່ອ. ນີ້ໄອ້ວີຍັງຢູ່ ໄອ້ວີຍັງຢູ່. ໂດຍ. ໄອ້ວີ. ລາວໄດ້ໄອ້ວີ ມ້ຽນເຈົ້ານີ້ໄດ້ ບໍ່ມ້ຽນເຮືອນມ້ຽນຊານເຈົ້າ. ໂອເຄ ມາ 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 ໄດ້ລະ ໂອເຄແລ້ວ ນ້ອງໄດ້ຊິເມືອແລ້ວບໍ່? ໂດຍ ຍັງຈັກໜ້ອຍ. ຫັນກ້ອງໄປທາງນັ້ນເດ້. ໂດຍ ໂດຍ. ຄືວ່າໃຜຊິໄປເປັນນ້ອງເຂີຍລາວນະ? ມີນະ ທາງນີ້ກະເນາະ. ມີແຫຼະ ເນາະ ຄືວ່ານ້ອງໂບບໍ່? ນ້ອງໂບອີກແລ້ວນີ້ ພີ່ນ້ອງເອີຍ. ເອີຍ ຊົນ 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 ຊົນ. ເອີ ເອົາເລີຍ ເອົາເລີຍ. ໂອ້ ຄວັນກຸບໆ ມາອີກກະໄດ້ ມາອີກກະໄດ້ ເອົາເລີຍ. ເອີ ລົດລາວບໍ່ແຮງລາວ. ຊຸກໜ້ອຍ. ເດ້ ມາອີກ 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 ພີ່ລົງພີ້ກະໄດ້ນີ້. ເຮີ້ຍ ປິດເພງໃຫ້ເພິ່ນແດ່ເດີ. ເຮີ້ຍ ເຮີ້ຍ ໃຫ້ຂ້ອຍແທ້. ມາພີ້ໜ້ອຍ ມາພີ້ເຖົ້າ. ເພງມັນມາ ມັນໄດ້ແລ້ວນີ້. ມານ້ອງໄປ ເອົາລະ ຊິຂາຍຊ່ອຍ ຊິຂາຍຊ່ອຍ. ເຮັດ ໜຶ່ງ ສອງ ໃສ່ນະ ໃສ່. ເອີ ເຮັດໄດ້ນະ ເອົານີ້ແມ່ຍາວ. ມັນບໍ່ໄດ້ຍິນ. ເລີ່ມມາແລ້ວ. ເຮີ້ຍ ເລີ່ມມາແລ້ວ. ເຮີ້ຍ ມາຍາວ. ເພງຄວາມມ່ວນບໍ່? ໂອ້ຍ ເອີ ບໍລີສັ່ງຊາຍມາເພີ່ມອີກພີ່ນ້ອງເອີຍ ແລ້ວກະສັ່ງແຮ່ມາເຄິ່ງລົດ ແຮ່ມາແລ້ວເນາະ ແຮ່ມາແລ້ວ ເພິ່ນມາສົ່ງກີ້ນີ້ ອັນນີ້ເພິ່ນມາສົ່ງຊາຍບາດນີ້ ກະເອົາມາໄວ້ໂບກບາດນີ້ເນາະ ແລ້ວກະເອົາມາໄວ້ເທກັນເປື້ອນກັນຫຍັງນຳນີ້ ຍັງຫຼາຍຢ່າງຢູ່ ຄືໄດ້ຍິນວ່າເຊັດຫ້ອງນ້ຳພ້ອມບໍ່ເນາະ? ໂດຍ ກະຍັງຟັງເບິ່ງ ເຮົາກະວ່າເພິ່ນບອກຄ່າວໆຊື່ນະ ແຕ່ເພິ່ນຍັງບໍ່ທັນຝາກເງິນມາ. ໂອເຄ ໂອເຄ ເນາະ. ບໍ່ເປັນຫຍັງວະ. ເອີ ໄປ ມາໃນພີ້ກະໄດ້ ໄປ. ຍັງເຫຼືອຊ່ອງໜຶ່ງເດ້ ເນາະ ຍັງເຫຼືອຊ່ອງດຽວຊ້ຳຕິ. ໂອ້ ມາຫາຊ່າງເພິ່ນກ່ອນ. ໂອ້ ຊ່າງກະປ່ວຍບໍ່ນີ້ນະບໍ່? ໂດຍ ໄຂ້. ອໍ ພີ້ ຜູ້ນີ້ຢູ່ເຈ ຜູ້ນີ້ຢູ່ເຈພີ້ ພີ້ ສອງຄົນພີ້. ເອົາເລີຍ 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 ຕາມສະບາຍເລີຍ. ໂອ້ຍ ພີ່ນ້ອງເອີຍເນາະ ບໍ່ສະບາຍບໍ່? ໂອ້ ຫາກະ ເຮົາກະຫາກະໄຂ້ນີ້ຄືກັນເດ້. ເບິ່ງ ຂໍອະນຸຍາດເດີ. ເອົາຂະໜົມ ເອົາຂະໜົມມາຝາກ. ເອີ ແລ້ວມີກາແຟເດີ ຊື້ກາແຟມາໃຫ້ສົບໜຶ່ງ ແລ້ວກະມີ M100 ຄົນລະຂວດ ສາມຂວດ. ໃຈ ກິນບໍ່ໄດ້ດອກ ມີແຕ່ວ່າມື້ໜ້າກິນໄດ້. ເອີ ເອົາໄວ້ກິນມື້ໃດກະໄດ້. ເປັນໜັກອີ່ຫຼີ. ໂອ້ ເປັນໜັກເອົາຄືນ ຊັກບໍ່ພັກນະ ໜາວຢູ່ແລ້ວ. ໂອ້ ອັນເບກໆໃຫ້ເຮົາແດ່ບາດນີ້. ເປັນແຮງເລີຍ ເປັນບາດເຈັບຄໍ ເປັນການດັງ ປວດຫົວເລີຍ. ຫາກະເຊົາ ເຮົາກະໄດ້. ມັນຕິດ ມັນຕິດສະເພາະນີ້ບາດ ເປັນ ເອົາ ເຮັດນຳກັນເນາະ. ເປັນຄືນນີ້ ເປັນແຮງ ເປັນຕົວະ. ອໍ ລອຍ ປວດຫົວຢູ່. ໂອ້ ອັນອ້າຍນີ້ບໍ່ວ່າລົດລົ້ມຕອນນັ້ນນະ? ແມ່ນ ມັນຍັງ ເພາະວ່າເຫັນຮອຍ ຍັງເຫັນຮອຍເຈັດລາວຢູ່ ໜ້າເພາະ. ຢາກຫຼິ້ນມາແລ້ວ ເພຍເລີຍ. ບໍ່ເປັນຫຍັງ ເອົາຕາມສະບາຍເລີຍ ບໍ່ໄດ້ຟ້າວດອກ ທາງໃດທາງນີ້ກະໄດ້. ເອົາຕາມກຳລັງຫັ້ນແຫຼ້ວເນາະ. ໄຟແຮງແລ້ວບໍ່ໄຫວ ເລັ່ງບໍ່ໄຫວ ຢຸດມື້ອື່ນບໍ່ໄດ້ ຈັ່ງຊິດຳເນີນຕໍ່. ນີ້ປວດຫົວ ລູກໄຫຼ ມັນຕິດເປັນຕໍ່ກັນໄດ້. ແມ່ນຫັ້ນແຫຼະ ແມ່ນໆໆໆ. ເຂົ້າໄປ ໂອເຄ ໄຂ້ຫວັດ. ໂດຍ ຈົນກະໂຕນະ. ໂດຍ ໂດຍ ໂດຍ. ພວກຜູ້ນີ້ຄືນເຮັດຊື່ໆ ໃນຕອນເຊົ້າ. ໂອ້ໂຫ ໜຶ່ງ ສອງ ສາມ ເປັນ ຜູ້ນັ້ນກໍເປັນບໍ່? ເປັນຄືກັນ ໄອທັງຫວັດ. ໂອ້ຍ ເມື່ອຍ ເປັນເບິດສາມຄົນເລີຍ ພີ່ນ້ອງເອີຍ. ນີ້ພື້ນເທແລ້ວ ນີ້ຫ້ອງນ້ອງນ້ອຍ ພີ່ນ້ອງ ຢູ່ຫ້ອງພີ້. ເອົາ ໂອເຄ ຕາມສະບາຍເລີຍຊະເດີ ພັກຜ່ອນໂລດ. ນອນບໍ່ກວນແລ້ວ ເຮົາບໍ່ກວນແລ້ວ ໃຫ້ເພິ່ນພັກຜ່ອນກ່ອນ ພີ່ນ້ອງເອີຍເນາະ. ອັນນີ້ຢຽບບໍ່ທັນໄດ້ ອັນນີ້ເນາະ. ອັນນີ້ກໍເທແລ້ວ ພີ່ນ້ອງ ເທພື້ນແລ້ວ. ເທພື້ນ ຫ້ອງນັ້ນກໍເທແລ້ວ ຫຍັບເຂົ້າໄປພຸ້ນກໍໄດ້. ແຕ່ກໍ່ນີ້ສົມບູນແລ້ວ ກໍ່ນີ້ເນາະ 100% ແລ້ວ ພີ່ນ້ອງເອີຍ. ໂດຍ ຂັ້ນຕອນກໍ່ ທາງອັນນີ້ເສົາບ້ຽວທາງໃນໄດ້ນີ້ເດ້ ມາເບິ່ງຂ້າງນອກພີ້ກໍໄດ້. ຮະ? ເສົາມັນບ້ຽວ. ເອົາ ໄປໂຄ້ງໄປພີ້ກໍໄດ້ລະ ໄປຈັບກໍໄດ້ ຢ່າງນ້ອຍເຈົ້າຈະໄປໂຫຼດຄລິບ. ຮະ? ເອົາ ແລ້ວລະບໍ່ຄລິບ ມາ. ແຕ່ວ່າເພິ່ນອັນນັ້ນແລ້ວ ເພິ່ນວ່າ ກໍ່ນີ້ສົມບູນແລ້ວ ພີ່ນ້ອງເອີຍເນາະ. ກໍ່ນີ້ເສັດສົມບູນແລ້ວ ບໍ່ມີບັນຫາແລ້ວ ຖືວ່າ 100% ນະ. ເທພື້ນກະຍັງຫ້ອງດຽວ ນີ້ ເຮົາເບິ່ງຕື່ມທາງນີ້ກໍໄດ້ນີ້. ເອົາ ນອນເລີຍເດີພໍ່ເດີ ຕາມສະບາຍເດີ. ໂອເຄແລ້ວນີ້ກະ ມາເບິ່ງທາງພີ້ແບບຄືທຳມະດາເນາະ ນ້ອງເນາະ. ໂດຍ. ມາເບິ່ງທາງພຸ້ນຄືບໍ່ຢາກ ອັນນີ້ໜ້ອຍໜຶ່ງ ພໍດີແລ້ວ ບໍ່ເປັນຫຍັງ ເພື່ອປັບກັນ. ຈະໂລຍ. ນີ້ດ້ານຫຼັງນີ້ ພີ່ນ້ອງເອີຍເນາະ ແລ້ວແລ້ວ ທາງນີ້ກະ ກໍຖືວ່າເສັດສົມບູນນະ ບໍ່ມີບັນຫາ. ເຫຼືອບລັອກ ຂັ້ນຕອນກໍ່ ເຫຼືອແມ່ນບໍ່? ລວມບລັອກເກົ່າພ້ອມແມ່ນບໍ່ນ້ອງ? ໂດຍ. ບໍ່ຊິບໍ່ພໍບໍ່ແລ້ວເຫຼືອ. ເພິ່ນໄດ້ເອົາບລັອກເກົ່າໃສ່ບໍ່? ໂດຍ. ເພາະບໍລີຊື້ບລັອກໃໝ່ມານະ 1000. ອັນນີ້ບລັອກເກົ່ານີ້ ອ້າຍເບິ່ງສີມັນນີ້. ໂດຍ. ນີ້ ຮູ້ເລີຍນີ້ ພີ່ນ້ອງເອີຍ. ກັບທາງນີ້ເດ້ ໂດຍ ເປັນເສົາບ້ຽວທາງນີ້ ຖ້າມັນບ້ຽວເຂົ້າໃນບໍ່? ມີເສົາບ້ຽວນຳແມ່ນບໍ່? ໂດຍ ເພິ່ນອັນນັ້ນເຂົາແລ້ວ. ໂຕໃດ? ນີ້ບໍ່? ໂດຍ ນີ້ໂຕນີ້ ເສົາມັນບ້ຽວເຂົ້າໃນ. ກະຢ່າແຫຼະ ມັນ ເຮົາໂຕນີ້ນັ້ນ ມັນກໍບໍ່ໄດ້ຫຼາຍເດ້ ເລັກນ້ອຍໜຶ່ງ. ໂດຍ. ປູນໂປ້ເອົາ ໂບກເອົາ ໄດ້ຢູ່ດອກ. ໂດຍ. ແຕ່ບັນຫາ ມັນກະມີຜິດພາດກັນນີ້ແຫຼະ ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ແຕ່ກໍບໍ່ມີບັນຫາດອກ ເຮົາຍັງຊິໂບກຢູ່. ໂດຍ. ໂປ້ເອົາ ໂປ້ປູນເອົາກໍໄດ້ແຫຼະ. ອັນນີ້ເປັນສີມືຂອງທາງຊ່າງຂອງພໍ່ນ້ອງນິວເດີພີ່ນ້ອງເດີ. ນີ້ພີ່ນ້ອງເບິ່ງເອົາ ງາມຫຼືບໍ່ງາມ ຕິຊົມເຂົ້າມາໄດ້ພີ່ນ້ອງເອີຍເນາະ. ນີ້ຂັ້ນຕອນກໍ່ ແລ້ວກະຂັ້ນຕອນເທພື້ນ. ໂດຍ. ເພິ່ນພາກັນເຮັດຮຽບຮ້ອຍແລ້ວເນາະ. ເຮືອນນ້ອງນ້ອຍຖືວ່າເສັດແລ້ວນະ ຂັ້ນຕອນກໍ່ເຮົານີ້ຮຽບຮ້ອຍແລ້ວ. ເງິນອ້າຍນິວເພິ່ນຈ່າຍແລ້ວບໍ່? ຄືວ່າເພິ່ນເບີກໄປແລ້ວບໍ່? ເຮົາກໍຈຳບໍ່ໄດ້. ແຕ່ວ່າຄ່າຊ່າງຫັ້ນຢູ່ນຳນ້ອງນິວ. ໂດຍ. ກໍຢ່າລະ ໃຫ້ເພິ່ນຈັດການກັນເອງໂຕນີ້. ແຕ່ວ່າຂັ້ນຕອນຕໍ່ໄປຊິແມ່ນບໍລີຈ່າຍໂຕນີ້ ຂັ້ນຕອນເທພື້ນ ຂັ້ນຕອນອີ່ຫຍັງຕ່າງໆນີ້ ພີ່ນ້ອງເອີຍເນາະ. ແລ້ວຊິໂບກອີກນີ້ ລາວກໍບໍ່ສະບາຍຢູ່ ຊ່າງກໍໄດ້ ແລ້ວຊິໃຫ້ເພິ່ນເທກັນເປື້ອນນຳແດ່ ຄືວ່າຊິເຮັດຫ້ອງນ້ຳນຳແດ່. ໂດຍ. ເນາະ ຫຼາຍຄົນກໍເວົ້າຢູ່ເດ້ ເລື່ອງເຮັດຫ້ອງນ້ຳນີ້ກໍວ່າ ເພາະວ່າຊ່າງຄູ່ມື້ນີ້ເພິ່ນກໍແລ່ນເຂົ້າປ່າເດ້ ກຳລັງເຮັດຫ້ອງນ້ຳກ່ອນ ເຮົາກໍໄດ້ເຂົ້າຢູ່ນີ້ກໍໂອເຄຢູ່. ພີ່ນ້ອງເອີຍເນາະ ເພິ່ນເຮັດຫ້ອງນ້ຳກ່ອນກໍໄດ້ ຄັນວ່າອັນນັ້ນກໍຍັງບໍ່ຕ້ອງລົມນຳ ຕ້ອງໄດ້ລົມນຳລາວໃໝ່ອີກເດ້ນີ້ເນາະ. ໂດຍ. ວ່າເພິ່ນຊິວ່າແນວໃດ. ເອົາມານັ່ງນຳອ້າຍນີ້ກ່ອນກໍໄດ້ມາ ເຈົ້ານະ ນີ້ນ້ອງບີຕັ້ງກ້ອງໄວ້ໃຫ້ກໍໄດ້. ໂອເຄ ເຮົາມີຮອດເຂົ້າຕິດ ນີ້ພາກັນກິນເຂົ້າກິນນີ້ພີ່ນ້ອງ ກິນເຂົ້ານຳຊ່ອງບ່າວຍາວ. ຄັນວ່ານັ້ນກໍໃຫ້ເພິ່ນເຮັດຫ້ອງນ້ຳກ່ອນກໍໄດ້ ຄັນວ່າເພິ່ນຍັງຊິເຮັດຍາວໆຢູ່ກໍ ໂດຍ. ເພາະວ່າເພື່ອເພິ່ນໄດ້ເຂົ້າໄດ້ຫຍັງອີກເດ້. ຕາມເບົາລີເບິ່ງນີ້ ຕ້ອງໄດ້ເຮັດຍາວຢູ່ເດ້ນີ້ນະ ເຮັດຫ້ອງນ້ຳແລ້ວກໍຈັ່ງໄດ້ເຂົ້ານຳ ພີ່ນ້ອງເອີຍເນາະ. ງົບນຳນ້ອງພັດໄຊເຫຼືອຢູ່ 4 ລ້ານ ນ້ອງເພິ່ນເວົ້ານຳເບົາລີ. ໂດຍ. ແຕ່ບໍ່ຮູ້ວ່າເພິ່ນຊິຊ່ອຍສ່ວນໃດ ກໍຊ່ອຍນ້ອງນ້ອຍຄືເກົ່ານີ້ແຫຼະ 4 ລ້ານ ປະມານ 6,000 ບາດ ແລະນຳໃຜອີກມີບັດນີ້ ບໍ່ຈື່ເລີຍເດ້ເບົາລີ. ນຳຕ້າມີບໍ່? ນຳນິວມີບໍ່? ມີແຕ່ຄ່າສ້າງ. ໂອເຄ ໂດຍ. ນິວຕ້າກໍບໍ່ໄດ້ມາມື້ນີ້ ພີ່ນ້ອງເນາະ. ໂດຍ. ເພິ່ນໄປໃສ ເພິ່ນສົ່ງບອກຢູ່ບໍ່? ແມ່ນເພິ່ນໄປວຽກວ່າ ເຫັນວ່າຕ້າວ່າບໍ່ໄດ້ມາເດີ. ໄປນຳກັນບໍ່? ບໍ່ແມ່ນໄປສົ່ງແມ່ໃຈດີເພິ່ນນຳບໍ່? ໂດຍ. ກໍໂອເຄ ຖືວ່າຂັ້ນຕອນກໍ່ນີ້ເສັດສົມບູນແລ້ວ ເຮືອນນ້ອງນ້ອຍນີ້ ຍັງນີ້ໄດ໋ນີ້ພີ່ນ້ອງ ບານປະຕູ. ຕອນແລກເບົາລີວ່າຊິຊື້ມາ ແຕ່ວ່າເຮົາເບິ່ງແລ້ວ ຄັນວ່າຊິໂບກເລີຍ ຍັງບໍ່ທັນຊື້ມາ ເພາະມັນຊິເປື້ອນເດ້. ໂດຍ. ຄັນຕິດບານປະຕູກ່ອນນະ ມັນຊິເປື້ອນບານປະຕູຊື່ໆ. ເຮົາໂບກກ່ອນແລ້ວຈັ່ງ ຫຼືໄມ່ໃນຄັນວ່າຮອດຂັ້ນຕອນທາສີກະ ທາສີກ່ອນແລ້ວຈັ່ງມາໃສ່ກໍໄດ້ ມັນຈັ່ງບໍ່ເປື້ອນເດ້. ໂດຍ. ຈັ່ງບໍ່ເປື້ອນບານມັນ ພີ່ນ້ອງ ມັນຈັ່ງງ່າຍ. ປະມານນີ້ແຫຼະ. ພໍ່ເຈົ້າແມ່ເຈົ້າບໍ່ໄດ້ມາບໍ່? ເພິ່ນຢູ່ໃສ? ຢູ່ນາ ດຳນາ. ຍັງດຳນາຢູ່ບໍ່ດຽວນີ້ນະ? ໂດຍ. ເຮົາຕອນເຊົ້າອອກໄປພຸ້ນ. ຍັງບໍ່ແລ້ວຢູ່? ເອົາແລ້ວ. ດຳພໍ່ແມ່ຜູ້ດຽວ ເຮົາກໍຕອນເຊົ້າ ຕອນແລງກໍອອກມາພີ້. ຍັງຈັກໄຮ່ເຮີ້ຍ? 10 ໄຮ່. ເອົາແລ້ວ. ຄືຍັງຫຼາຍແທ້. ນ້ຳບໍ່ທັນບໍ່? ບໍ່ມີນ້ຳບໍ່? ຄືຝົນລິນຢູ່ຕອນນະ. ດູດເອົາ ອັນນີ້ກໍດູດເອົາ. ເອົາ ຄືຝົນລິນຢູ່ເນາະ. ໂດຍ. ລິນກໍມັນບໍ່ມີ. ວ້າວ ນ້ອຍ ໄອ້ດີ ຖ້າຝົນຕົກ ຕົກແຮງຕອນນັ້ນລະໄດ້ນີ້. ກໍຝົນຕອນນັ້ນແລ້ວ ລິນກັນເທົ່າໃດມື້ ຕໍ່ກັນເທົ່າໃດມື້ຫັ້ນແຫຼະ. ແຕ່ເຮົາດຳບໍ່ທັນ ບໍ່ຫຼາຍຄົນເດ້. ເປັນທິດເນາະ. ແຕ່ນານ້ອງເພິ່ນມັນນາໂນນເດ້. ໂດຍ. ແລ້ວມັນດຳບໍ່ທັນ. ອີກຢ່າງກໍແມ່ເຮົາກໍດຳຜູ້ດຽວ ບາດເຮົາກໍອອກມາພີ້. ອ້າຍນີ້ເດີ ໃຫ້ເຫັນບັດນີ້ໂລດກໍໄດ້ ບໍ່ເປັນຫຍັງ. ເຫັນເບິດ. ເຫັນທ້າວເຫັນຫຍັງແລ້ວກໍໄດ້. ກໍແນວນັ້ນແຫຼະ ມາເບິ່ງງານເບົາລີກໍ ປໍ ແຕ່ບໍ່ຄ່ອຍວ່າງອີ່ຫຼີຊ່ວງນີ້ ກໍດົນໆຊິໄດ້ມາເທື່ອ ພີ່ນ້ອງເອີຍເນາະ. ມີຫຍັງກໍມີແຕ່ເບົາລີຫັ້ນສັ່ງນ້ອງໆເພິ່ນ ໃຫ້ສັ່ງມາ ໃຫ້ເພິ່ນຈ່າຍກ່ອນ ຫຼືໄມ່ກໍເຊັນນຳຮ້ານເພິ່ນ ແລ້ວເບົາລີຊິມາໄລ່ເຄຍບິນນຳຫຼັງນະ. ຕອນນີ້ກໍເຮົາໃຊ້ຈ່າຍໄປກໍເບິດຫຼາຍເຕີບແລ້ວ ພີ່ນ້ອງ. ເບົາລີຍັງບໍ່ໄດ້ໄລ່ເບິ່ງບິນຄືນຢູ່. ມື້ກ່ອນນະກໍໃຊ້ນ້ອງນິວໄປ 4 ລ້ານ ແລະລ່າສຸດນີ້ບໍ່ຮູ້ວ່າເພິ່ນຊື້ຫຍັງມານີ້ ເພິ່ນສົ່ງບອກຢູ່ ແຕ່ວ່າຍັງບໍ່ທັນພໍ້ນ້ອງເພິ່ນພຸ້ນແຫຼະ ຈັ່ງວ່າກັນ. ມັນມີລູກກົງລູກແກ້ວນຳໄດ້ແມ່ນບໍ່? ໂດຍ. ລູກແກ້ວໂຊອີ່ຫຍັງຕ່າງໆອີກເດ້ ພີ່ນ້ອງ. ໃສ່ແຕ່ຫ້ອງເຈົ້າບໍ່ຫັ້ນລະ? ໃສ່ແຕ່ຫ້ອງເຮົາ ແລ້ວກໍຫ້ອງນີ້ອັນໜຶ່ງບໍ່? ຕົວນີ້ບໍ່ໄດ້ໃສ່ເນາະ ຕົວນີ້ເນາະ. ໂດຍ. ພີ່ນ້ອງເອີຍ ເບິ່ງແລ້ວກໍບໍ່ໄດ້ນ້ອຍປານໃດເນາະ ເຮືອນນ້ອຍນີ້ກໍໄດ້. ໂດຍ. ຄັນຕໍ່ແຊັກອອກມານີ້ ກໍແຮງຊ່ຳບີເວົ້າເລີຍເນາະ ຊ່ຳເຮົາເວົ້າເລີຍນ້ອງບີເນາະ. ໂດຍ. ຕໍ່ອອກມາອີກສາມ ໜ້ອຍໜຶ່ງ ອີກສາມເສົານີ້ ເປັນຫ້ອງຄົວນະ ພໍດີເລີຍ. ຊ່ຳເຮືອນນ້ອງບີມັກຫັ້ນແຫຼະ. ເຫັນບໍ່ເຮືອນນ້ອງບີມັນເວົ້າ? ຍັງ. ບໍ່ ເຮືອນແບບເຮືອນລາວ ບໍ່ແມ່ນເຮືອນລາວ. ໂອ້ ແບບລາວມັກຫັ້ນນະ. ໂດຍ ໂດຍ. ໃຊ່ ອ້າຍລົງຄລິບຢູ່. ໂດຍ. ນີ້ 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 ໂດຍ. ນີ້ເຮືອນຈິງເດ້ທີ່ເຮົາຖ່າຍນີ້. ໂດຍ. ບໍ່ໄດ້ແມ່ນເຮືອນປອມນະ. ງາມ. ແຕ່ມັນກໍຄ້າຍໆເຮືອນເຈົ້າຫັ້ນແຫຼະ ແຕ່ມັນມີສອງແຊັກເນາະ. ໂດຍ. ທາງໜ້າມີສອງແຊັກນີ້ ແຊັກ ແຊັກ ແຊັກ. ມີທາງຫຼັງໜ້ອຍໜຶ່ງ. ມີແຊັກລົງຂ້າງຫຼັງອີກ. ກໍງາມໆ ພີ່ນ້ອງເອີຍ. ໄປເບິ່ງເດີ່ນເພິ່ນແລ້ວ. ເພິ່ນມີເດີ່ນມີຫຍັງແລ້ວ ເພິ່ນກໍ ໂດຍ ກຳລັງຊິສ້າງເນື້ອສ້າງໂຕຄືເຈົ້ານີ້ແຫຼະ ເພິ່ນກໍໄດ້. ໂດຍ. ພີ່ນ້ອງເອີຍ ເອົ້າ ຄືຫົວວ່າ ແອບມັກລາວບໍ່? ບໍ່. ຄັນຈົບດີກໍບອກລາວ ລາວຊິບໍ່ໄດ້ເຮັດເຮືອນ ລາວຊິມາຢູ່ພີ້ກໍໄດ້. ບໍ່. ບໍ່. ອ້າຍຈະວ່າດັງເນາະ. ເອົາແລ້ວ ອົກຫັກຢູ່. ເອົາ ລົມ ຕອນນີ້ພ້ອມຢຽວຢາຈິດໃຈ. ລົມຫຼິ້ນໆຊື່ໆ ບໍ່ໄດ້ລົມແບບຈິງຈັງຕາມພາສາໄວລຸ້ນນີ້ແຫຼະ. ວ່າຢອກ ວ່າຢອກອ້າຍກໍໄດ້ ນ້ອງເພິ່ນກໍຈັກຊິແນວໃດລະ ເບິ່ງກ່ອນ. ເພິ່ນກໍ ໂອ້ ບໍ່ ເມື່ອນີ້ພໍແຮງອີກແລ້ວ ຜິດກັນອີກແລ້ວ ເວນອີກແລ້ວ. ເຫັນບໍ່ເນາະ ກໍນັ້ນແຫຼະເດີ. ອົກຫັກບໍ່ ເວົ້າອີ່ຫຼີ ອົກຫັກແທ້ບໍ່ ຫຼືແນວໃດນະ? ກະຈັກຊິເວົ້າແບບໃດເນາະ ກະ ຄັນບໍ່ລຳບາກໃຈແລ້ວກະຢ່າ ອ້າຍກະຊິບໍ່ຖາມ. ບໍ່ໄດ້ຈິງຈັງ ລົມແບບຫຼິ້ນແບບໝູ່ແບບຄູ່ແບບອີ່ຫຍັງໄປ ເຂົາເຈົ້າກໍຊິຫາວ່າເຈົ້າບໍ່ຈິງຈັງ ບໍ່ຈິງໃຈອີກ. ອ້າວ ມັນກໍມີອັນໃນເຟສເນາະ ຄົນໃນເຟສກໍມີຫຼາຍໆຄົນ ເຂົາເຈົ້າແຊັດມາຫຼິ້ນມາຫົວນຳ. ແລ້ວເຮົາໄປຫຼົງມັກເຂົາອີ່ຫຼີບາດນີ້. ກໍຖາມວ່າມັກບໍ່ ມັນກໍບໍ່ໄດ້ເຖິງທີ່ວ່າມັກຈິງຈັງອີ່ຫຼີ. ຫຼໍ່ບໍ່ເຮີ້ຍ? ກໍບໍ່ໄດ້ຫຼໍ່. ກັບບອບບີ້ນີ້ໃຜຫຼໍ່? ບໍ່ ບອບບີ້ໄດ້ຫຼໍ່. ໂອ້ ແນວນັ້ນບໍ? ແມ່ນ. ແຕ່ວ່າສູ້ບ່າວນິວບໍ່ໄດ້. ສູ້ບອບບີ້ບໍ່ໄດ້. ສູ້ບ່າວນິວບໍ່ໄດ້. ສູ້ບ່າວນິວບໍ່ໄດ້ອີກ. ແມ່ນ. ເອົ້າ ຍັງບ່າວນິວຢູ່ບໍ່ດຽວນີ້ນະ? ເອົ້າ ໃນໃຈກໍຍັງມີບ່າວນິວຢູ່ເດ້ ເລິກໆກະ ແຕ່ເຮົາບໍ່ກ້າສະແດງໂຕເດ້ ເຮົາບໍ່ກ້າ. ລາວຈະຈ່ອຍຊັ້ນກໍຍັງມັກລາວຢູ່ບໍ່? ໂອ້ ລາວຫຼໍ່ໆນະ ລາວຫຸ່ນດີແບບ ອ້າຍຢ້ານບໍ່ມີແຮງຄົນໄຖນາຫັ້ນນະ ນິວນະນີ້ ຊິກ້າມກວ່າ. ບໍ່ມີກໍຢ່າ ຊິໄຖເອງ. ພີ່ນ້ອງເອີຍ ເອົ້າ ກໍປະມານນີ້ເດີ. ໂດຍ. ແລ້ວຈັ່ງ ແລ້ວແຕ່ເລື່ອງຂອງເຈົ້າດອກນະ ຄວາມມັກຄວາມຮັກ ສຸດແລ້ວແຕ່ຊຸມເຈົ້າ. ໂດຍ. ຄຸຍກັນເອງໂລດ ມັກໃຜຮັກໃຜກໍໄດ້ ພີ່ນ້ອງເອີຍເນາະ. ບ່າວລີກໍມາເບິ່ງງານນຳນ້ອງໆເພິ່ນ ອັນນີ້ກໍຂໍໃຫ້ຝາກໃຫ້ນ້ອງໆເພິ່ນນີ້ແຫຼະເບິ່ງຊ່ອຍກັນ ແລ້ວກໍໄປຫັ້ນກໍມີແຕ່ຄົນເວົ້າ ມີແຕ່ແນວສູນເສຍ ມີແຕ່ແນວເພແນວພັງ ຫັນໜ້າເຂົ້າມາຫາຊ່າງນີ້ກໍໄຄ ອັນນີ້ກໍເອົາແລ້ວ ມາພີ້ກໍອົກຫັກ. ເຮົາຄືນນີ້ກໍໄຄ ຫັ້ນ ໄຄ. ຈັກອ້າຍຊິໄປຄຸຍນຳໃຜບາດ ມີແຕ່ຄົນປ່ວຍ ຄົນເຈັບ ຄົນເປັນ. ບໍ່ໄດ້ ເຮົາຢ້ານມັນຊິຕິດຕໍ່ກັນນະ. ກະບໍ່ເວົ້າໃຜດອກ ອ້າຍກໍຫາກະໄຄແດ່. ໂດຍ. ຕິດມາແຕ່ຢູ່ເໜືອພຸ້ນ ອຶກກະທຶກມາມື້ນັ້ນກະ. ໂດຍ. ພີ່ນ້ອງເບິ່ງ ຊິໃຫ້ຟັງສຽງເດີ ອັນນ້ອງຕ້າສົ່ງຫາ ຕ້າສົ່ງຫາ ທວງຖາມນັ້ນໂນ່ນນີ້ນະ ແປັບໜຶ່ງ ຊິໃຫ້ຟັງສຽງເດີ. ບັງເອີນສັນຍານບໍ່ມີຈ້ອຍບາດນີ້. ເອົ້າ ເຮັດເມື່ອໃດ? ຢ່າ ສັນຍານບໍ່ມີ ຟັງບໍ່ໄດ້. ສຽງບໍ່ມີເລີຍຫວາ? ຫູດັງຕັນເດ້ ມາເວົ້ານຳປາກຊີ້ນະ ແອບໆ ຊີ້ເດ້ ອີ່ຫຼີ ໄດ້ ແມ່ນນະ. ໂອເຄ ຢູ່ດີມີແຮງເດີພີ່ນ້ອງເດີ ຂໍຂອບອົກຂອບໃຈຫຼາຍໆ ທີ່ຕິດຕາມນ້ອງນ້ອຍ. ຕອນນີ້ເຮົາກະຊ່ອຍນ້ອງເພິ່ນມາໄດ້ ກໍ່ແລ້ວແລ້ວ ເທພື້ນກໍໃກ້ຊິແລ້ວແລ້ວ. ໂດຍ. ກໍມີແຕ່ບ່າວລີເປັນຄົນຮັບຜິດຊອບຢູ່ ກໍເປັນເງິນຂອງເອື້ອຍໃຫຍ່ໃຈດີເພິ່ນ ທີ່ເພິ່ນຊື້ລົດຈັກໃຫ້ນ້ອງນ້ອຍຫັ້ນແຫຼະ ແລ້ວກໍເພິ່ນຊ່ອຍເຮັດເຮືອນຕໍ່ເນາະ. ກໍຖືວ່າເພິ່ນເປັນຜູ້ໃຈບຸນ ຜູ້ໃຈດີອີກຜູ້ໜຶ່ງ. ໂດຍ. ທີ່ມີຄວາມສຳຄັນຕໍ່ຊີວິດຂອງນ້ອງນ້ອຍເລີຍກໍວ່າໄດ້. ໂດຍ. ນະພີ່ນ້ອງ ເພິ່ນກໍຊ່ອຍໄປຫຼາຍຄົນແຮງ ແຕ່ວ່າບ່າວລີຍົກຕົວຢ່າງມາຄືນ້ອງນ້ອຍນີ້ ເພິ່ນກໍຊ່ອຍຫຼາຍພໍສົມຄວນ ແລ້ວກໍທາງນ້ອງນິວແດ່ ທາງທີມງານໄດ້ຊ່ອຍກັນ ຊຸດຫຼັງຄານີ້ກໍເປັນນ້ອງໆເພິ່ນຊ່ອຍກັນ. ໂດຍ. ແລ້ວກໍຊຸດທາງລ່າງນີ້ແມ່ນບ່າວລີກັບນ້ອງນິວນະຊ່ອຍກັນ ທາງນີ້ກໍໄດ້ເນາະ. ຝາກເຈົ້ານົບມືອວຍພອນຂອບອົກຂອບໃຈເອື້ອຍໃຈດີເພິ່ນແດ່ເດີ. ໂດຍ. ເພິ່ນຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ຢູ່ແຂວງບໍ່ແກ້ວ. ຕອນນີ້ ໂດຍ ເຮົາດຳເນີນການມາຮອດຂັ້ນຕອນກໍ່ແລ້ວໆ ພີ່ນ້ອງເອີຍເນາະ. ໂດຍ. ຂັ້ນຕອນອື່ນກະບ່າວລີຊິໄລ່ເບິ່ງເງິນ ຖ້າມັນພໍກໍແມ່ນໂບກ ຫຼືວ່າສາບນີ້ແຫຼະບ້ານເຮົາ ທາສີ. ໂດຍ. ຖ້າມັນເຫຼືອອີ່ຫຼີກໍຕິດກະໂຫຼໃຫ້ເລີຍນະ ກໍເບິ່ງຕົວຈິງກ່ອນ. ໂດຍ. ເພາະວ່າຢາກໄດ້ຫ້ອງນ້ຳຫ້ອງໃນອີກ ກໍຈັກຊິແນວໃດ. ນົບມືຂອບໃຈເພິ່ນແດ່. ຂໍຂອບບຸນຂອບຄຸນເອື້ອຍໃຫຍ່ໃຈດີ ຢູ່ບ້ານຕົ້ນເຜິ້ງ ເມືອງ ຕົ້ນເຜິ້ງ ຕົ້ນເຜິ້ງ ແຂວງບໍ່ແກ້ວ. ໂດຍ. ຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີເອື້ອຍເດີ ສາທຸ. ສາທຸເນາະ. ຂອບໃຈຫຼາຍໆເດີ ທາງເອື້ອຍເພິ່ນກະເນາະ ທາງບ່າວລີກໍເປັນສະພານບຸນຕໍ່ ກະແນວໃດຊິອັບເດດໃຫ້ພີ່ໃຫ້ນ້ອງເບິ່ງໃໝ່ອີກເທື່ອໜຶ່ງເນາະ. ໂດຍ. ສຳລັບຄລິບນີ້ໄປແລ້ວ ສະບາຍດີ ລ່ຳລວຍ ເບິດສູ່ຜູ້ສູ່ຄົນ ບາຍບາຍ.